ບາຍດີທຸກຄົນ, ມື້ນີ້ເຮົາມາເບິ່ງຮູບພາບກ່ຽວກັບເລື່ອງພະພຸດທະເຈົ້າເນາະ ຫຼືວ່າພະພຸດທະອົງ ຫຼືວ່າພຸດທະສາສະໜາຂອງເຮົາເນາະ ວ່າມັນມີຕອນໃດແດ່ ຕອນໃດແດ່ເນາະ. ເຮົາມາເບິ່ງແລ້ວ ເບິ່ງຄ່າວໆ ຫຼືວ່າຜ່າງໆໄປຊື່ໆເນາະ. ຜູ້ໃດຮູ້ ຫຼືວ່າຜູ້ໃດມີຄວາມຮູ້ດ້ານນີ້ກະຄອມເມັນບອກກັນເນາະ ຕົວໃດຜິດຕົວໃດຖືກ. ນີ້ແມ່ນຊາດທີໜຶ່ງເນາະ ຊື່ວ່າເຕເມເນາະ. ໂຕນີ້ແມ່ນຊາດທີສອງ ຊື່ວ່າພະມະຫາຊະນົກເນາະ. ຕອນນີ້ແມ່ນຕອນນາງຫຍັງ ນາງຟ້າເພິ່ນນັ້ນອຸ້ມພະມະຫາຊະນົກເນາະ ຕອນນັ້ນທີ່ລົມພັດເຮືອສຳເພົາລົ້ມກາງມະຫາສະໝຸດເນາະ ແລ້ວກໍມີນາງຟ້າມາຊ່ອຍ. ອັນນີ້ແມ່ນຊາດທີສາມເນາະ ຊື່ວ່າສຸວັນນະສາມເນາະ. ຕອນນັ້ນເພິ່ນຖືກອັນນັ້ນ ຖືກທະນູ. ຕອນນີ້ແມ່ນຕອນເນມິລາດຕອນທີສີ່ເນາະ ເພິ່ນທ່ຽວສວງສະຫວັນ. ນີ້ແມ່ນຕອນທີຫ້າເນາະ ຊື່ວ່າມະໂຫສົດເນາະ. ນີ້ແມ່ນຕອນທີຫົກເນາະ ຊື່ວ່າພູລິທັດ. ຕອນນີ້ເພິ່ນເກີດເປັນພະຍານາກ ຫຼືວ່າອີ່ຫຍັງປະມານນີ້ແຫຼະເນາະ ຖ້າຕົວໃດບໍ່ຖືກກໍຂໍອະໄພນຳເນາະ. ຕົວນີ້ຕອນທີເຈັດ ຫຼືວ່າຊາດທີເຈັດ ຊື່ວ່າຈັນທະກຸມມານເນາະ. ຕອນນີ້ອີ່ຫຍັງ ໜ້າຊິຕອນນັ້ນເພິ່ນຊິບູຊາຍັນ ຫຼືວ່າອີ່ຫຍັງປະມານນີ້. ຕົວນີ້ແມ່ນຕອນທີແປດ ຕອນທີແປດ ຊື່ວ່າອີ່ຫຍັງ ພົມມາດ ຫຼືວ່າທັດສະພົມ ຫຼືວ່າອີ່ຫຍັງປະມານນີ້ແຫຼະເນາະ. ຕົວນີ້ແມ່ນຕອນທີເກົ້າ ຊື່ວ່າວິທູນເນາະ ເຮົາມັນກໍວິທູນບັນດິດເນາະ ຊື່ວ່າວິທູນ ເປັນຕອນທີເກົ້າ. ນີ້ແມ່ນກັນທີ 10 ເນາະ ຊື່ວ່າເວດສັນດອນເນາະ. ຕົວນີ້ຕອນແຫ່ເຂົ້າເມືອງ ຕົວນີ້ 10 ຊາດຂອງພະອົງເພິ່ນເນາະ 10 ຊາດຂອງພະພຸດທະເຈົ້າ. ຢູ່ໃນວັດເພິ່ນກໍມີຫຼາຍຕອນເນາະ ຕອນພະເວດ ເລື່ອງພະພຸດທະເຈົ້າ. ຕົວນີ້ຕອນຝັນ ຕອນຝັນ ຕໍ່ມາກະກັນປະສູດ ຕໍ່ມານີ້ກະກັນທຳນາຍ ຕໍ່ມາກັນເພິ່ນນັ່ງສະມາທິຢູ່ອັນຮົ່ມຕົ້ນໂພ ຫຼືວ່າອີ່ຫຍັງນີ້ແຫຼະ ຕົວນີ້ຕອນເພິ່ນຍັງນ້ອຍ. ຕົວນີ້ຕອນຊ່ອຍຊີວິດຫົງ ຕົວນີ້ຕອນນັ້ນແຂ່ງຍິງທະນູ ຫຼືວ່າອີ່ຫຍັງປະມານນີ້. ຕົວນີ້ ຕອນນີ້ເຮັດຫຍັງອັນນີ້? ໃຜຮູ້ກໍຄອມເມັນບອກແດ່ເດີ ວ່າເພິ່ນຂີ່ມ້າຂີ່ຫຍັງປະມານນີ້ ຫຼືວ່າແຂ່ງມ້າ ຫຼືວ່າອີ່ຫຍັງ. ຕົວນີ້ຕອນອະພິເສກ ຕົວນີ້ຕອນອອກໄປອັນທ່ອງຍຸດທະພົບ. ຕອນນີ້ຕອນມາເບິ່ງເມຍ ແລະ ລູກເທື່ອສຸດທ້າຍ ຕອນທີ່ເພິ່ນຊິອອກໄປບວດ. ຕົວນີ້ອອກໄປບວດແລ້ວ ອອກໄປບວດແລ້ວເພິ່ນຊິຕັດເກດ. ຕົວນີ້ເພິ່ນຊິຕັດເກດຢູ່ໃນແຄມນ້ຳອີ່ຫຍັງ ຈັກແຄມນ້ຳອີ່ຫຍັງບຸ ລືມລະ. ຕອນນີ້ເພິ່ນບວດແລ້ວ. ຕອນນີ້ຂະນະຊິໄປສຶກສາຮ່ຳຮຽນຫຍັງຕ່າງໆປະມານນີ້. ຕອນນີ້ເພິ່ນນັ່ງສະມາທິທໍລະມານຕົວເອງເພື່ອຢາກຕັດສະຮູ້. ຕອນນີ້ຕອນຫຍັງວະ? ມັນບໍ່ຢາກແຈ້ງເນາະ ແສງມັນນະ. ຕອນນີ້ຕອນຖວາຍເຂົ້າຄ່ານ້ຳນົມ. ຕອນນີ້ຕອນພະພຸດທະເຈົ້າເພິ່ນສ່ຽງທາດເນາະ ຖ້າຫາກວ່າໄດ້ ຖ້າຫາກໄດ້ຕັດສະຮູ້ແລ້ວໃຫ້ອັນຝາບາດຂອງເພິ່ນໄຫຼທ່ອງກະແສນ້ຳຂຶ້ນໄປເນາະ. ຕົວນີ້ຕອນມານຜະຈົນ. ເຊິ່ງມີພະຍາມານ ມີອີ່ຫຍັງຫຼາຍໆ ມາໂຈມຕີ ຫຼືວ່າມາບຽດບຽນພຸດທະອົງເນາະ ກໍມີນາງຫຍັງ ນາງທໍລະນີທີ່ຜຸດຂຶ້ນມາ ແລ້ວກະຮີດນ້ຳພົມໃສ່ພວກພະຍານາກ ຫຼືວ່າ ບໍ່ແມ່ນ ພວກມານ ຫຼືວ່າພວກສັດຮ້າຍ ຫຼືວ່າພວກຍັກທັງຫຼາຍ ຜູ້ທີ່ມາຢາກທຳຮ້າຍພະພຸດທະອົງເນາະ. ນາງທໍລະນີເພິ່ນກໍຜຸດຂຶ້ນມາ ແລ້ວກໍນັ້ນ ໄດ້ຮີດນ້ຳພົມໃສ່ ແລ້ວກໍນ້ຳຖ້ວມໄຫຼສູ່ເພິ່ນໄປເບິດ ບໍ່ຮູ້ວ່າຕາຍຫຼືຍັງ. ຫຼາຍຢ່າງເນາະ ຢູ່ໃນວັດເພິ່ນ.